ຄຳ ແກ້ວໜູຈັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນຂອງກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2026 ໃຫ້ຮູ້ວ່າ ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 24 ແລະ ອັດລົງໃນຕອນແລງຂອງວັນທີ 25 ມິຖຸນາ 2026 ທີ່ຫໍປະຊຸມແຫ່ງຊາດ, ໂດຍພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາແຂວງ ແລະ ຜູ້ຕາງໜ້າຈາກອົງການຈັດຕັ້ງພາກລັດ ທຽບເທົ່າຂັ້ນສູນກາງເຂົ້າຮ່ວມຈຳນວນ 50 ທ່ານ. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ໃນສອງວາລະທີ່ສຳຄັນຄື ວາລະທີ 1 ແມ່ນສະຫຼຸບວຽກງານທີ່ພົ້ນເດັ່ນ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2026 ຂອງລັດຖະບານ, ຕີລາຄາໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາໄລຍະ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມໄລຍະ 6 ເດືອນທ້າຍປີ 2026. ຕໍ່ການສະຫຼຸບວຽກງານພົ້ນເດັ່ນ 6 ເດືອນຕົ້ນປີ, ລັດຖະບານກໍໄດ້ສຸມໃສ່ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10, ແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ແລະກະມະຕິກອງປະຊຸມສະພາແຫ່ງຊາດເລກທີ 117 ທັບ ສພສ ລົງວັນທີ 21 ພະຈິກ 2025 ວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ຊຶ່ງມີຜົນສຳເລັດຫຼາຍດ້ານ ເຊັ່ນ ທົ່ວປະເທດໄດ້ກະສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ເອົາໃຈໃສ່ເກັບກູ້ອາວຸດ, ວັດຖຸລະເບີດ, ແກ້ໄຂບັນຫາຢາເສບຕິດ, ແກ້ງສະແກມເມີ, ການລັກລອບຂຸດຄົ້ນແຮ່ທາດ, ການນຳເຂົ້າ ແລະ ນຳໃຊ້ພາຫະນະບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ເຊິ່ງສາມາດມ້າງຄະດີຢາເສບຕິດໄດ້ 1,786 ເລື່ອງ, ຈັບຜູ້ຖືກຫາໄດ້ 4,025 ຄົນ, ຈັບກຸ່ມແກ້ງສະແກມເມີໄດ້ 20 ຄັ້ງ, ກັກຜູ້ຖືກຫາໄດ້ຈຳນວນ 2,652 ຄົນ, ລວມມີ 14 ສັນຊາດ, ຍຶດຂອງກາງໄດ້ຫຼາຍສົມຄວນ, ຈັບຜູ້ລັກລອບຂຸດຄົ້ນແຮ່ທາດຢູ່ 12 ແຂວງ ແລະ ຢູ່ນະຄອນຫຼວງວຽງຈັນ, ພົບຜູ້ກະທຳຜິດ 153 ຄົນ, ເຊິ່ງມີທັງຄົນລາວ ແລະ ຄົນຕ່າງປະເທດ, ຍຶດລົດຈົກໄດ້ 72 ຄັນ, ລົດດ້າມສາມຄັນ, ລົດຕັກໜຶ່ງຄັນ, ເຮືອ 10 ລຳ, ລົດກະບະຫ້າຄັນ ແລະ ອຸປະກອນອື່ນໆ. ເສດຖະກິດຂະຫຍາຍຕົວໃນລະດັບ 5 ເປີເຊັນ, ສາມາດເກັບລາຍຮັບເຂົ້າງົບປະມານໄດ້ 52 ເປີເຊັນຂອງແຜນການປີ, ປະຕິບັດແຜນລາຍຈ່າຍງົບປະມານໄດ້ 34 ເປີເຊັນຂອງແຜນການປີ, ສະສົມຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າບໍ່ຫຼຸດ 5 ເດືອນ, ຄວບຄຸມອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 8 ເປີເຊັນ. ພ້ອມກັນນັ້ນ, ການກໍ່ສ້າງປັບປຸງໂຄງລ່າງພື້ນຖານເສັ້ນທາງ, ຂົວ, ການຜະລິດສິນຄ້າຮັບໃຊ້ພາຍໃນ ແລະ ສົ່ງອອກ, ການພັດທະນາວຽກງານການສຶກສາ, ສາທາລະນະສຸກ, ພະລັງງານໄຟຟ້າ, ການຄຸ້ມຄອງ, ດຶງດູດ, ສົ່ງເສີມການລົງທຶນ, ການອອກໃບຕາດິນ, ການຄຸ້ມຄອງພັດທະນາສີມືແຮງງານ, ການພັດທະນາພື້ນຖານໂຄງລ່າງ, ການທ່ອງທ່ຽວ, ການສ້າງ ແລະ ປັບປຸງກົດໝາຍ, ການແກ້ໄຂບັນຫາຂາດເຂີນນ້ຳມັນເຊື້ອໄຟ, ການເຄື່ອນໄຫວວຽກງານການຕ່າງປະເທດ, ການປັບປຸງການຈັດຕັ້ງແຕ່ລະຂັ້ນ, ການປະກາດສ້າງຕັ້ງຕາແສງ ແລະ ອື່ນໆ ລ້ວນແຕ່ມີຄວາມຄືບໜ້າດີ. ຄຽງຄູ່ກັບຜົນສຳເລັດດັ່ງກ່າວ, ກໍຍັງມີວຽກງານຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ ໃຫ້ມີການຫັນປ່ຽນທີ່ດີຂຶ້ນກວ່າເກົ່າ, ເປັນຕົ້ນ ບັນຫາປາກົດການຫຍໍ້ທໍ້ໃນສັງຄົມ, ການຫັນເປັນທັນສະໄໝຍັງຊັກຊ້າ, ການຄຸ້ມຄອງໂຄງການຂຸດຄົ້ນແຮ່ທາດ, ການນຳເຂົ້າສິນຄ້າຟຸມເຟືອຍ, ການກໍ່ສ້າງ ແລະ ສ້ອມແປງເສັ້ນທາງ, ການລັກລອບຕັດໄມ້, ຊື້ຂາຍ ແລະ ເຄື່ອນຍ້າຍໄມ້, ການປົກປັກຮັກສາສິ່ງແວດລ້ອມ, ການນຳໃຊ້ຊັບສິນຂອງລັດຍັງຟຸມເຟືອຍ ແລະ ການເຄົາລົບປະຕິບັດກົດໝາຍລະບຽບການ ແລະ ອື່ນໆ. ສຳລັບແຜນວຽກຈຸດສຸມໃນ 6 ເດືອນທ້າຍປີ 2026 ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ຈະຕ້ອງໄດ້ມີການສືບຕໍ່ສຸມໃສ່ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ມະຕິຂອງສະພາແຫ່ງຊາດສະບັບເລກທີ 177 ທັບ ສພສ ວ່າດ້ວຍການຮັບຮອງທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ແລະ ດຳລັດ 08 ທັບ ລບ ວ່າດ້ວຍການກຳນົດໜ້າວຽກ ແລະ ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2026. ພ້ອມດຽວກັນນັ້ນ, ພວກເຮົາກໍຕ້ອງໄດ້ພ້ອມກັນແກ້ໄຂບັນຫາເຄັ່ງຮ້ອນ ຕາມການຊີ້ນຳຂອງສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນກອງປະຊຸມຄັ້ງປະຖົມມະລຶກຂອງລັດຖະບານຊຸດທີ 10. ທິດຊີ້ນຳເກົ້າຂໍ້ ແລະ ກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໂດຍສະເພາະແມ່ນເອົາໃຈໃສ່ໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການຮັກສາສະຖຽນລະພາບທາງດ້ານການເງິນ ກໍຄືເງິນຕາ, ອັດຕາແລກປ່ຽນ, ຮັບປະກັນບໍ່ໃຫ້ຂາດແຄນນ້ຳມັນເຊື້ອໄຟ, ຄຸ້ມຄອງລາຄາສິນຄ້າ, ຄ່າຄອງຊີບ, ອັດຕາເງິນເຟີ້ບໍ່ໃຫ້ເພີ່ມສູງຂຶ້ນ, ສຸມໃສ່ໃນການແກ້ໄຂປາກົດການຫຍໍ້ທໍ້ຕ່າງໆ ແລະ ອື່ນໆ ຕາມ 12 ໜ້າວຽກໃຫຍ່ຄື ໜຶ່ງ ສືບຕໍ່ໃນການສຸມໃສ່ໃນການຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເອົາໃຈໃສ່ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ເຂດຫ່າງໄກສອກຫຼີກ, ເຂດຫຼໍ່ແຫຼມຕາມເຂດຊາຍແດນໃຫ້ມີຄວາມເຂັ້ມແຂງ, ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ເປັນຕົ້ນແມ່ນເອົາໃຈໃສ່ໃນການກວດກາ, ໃນການຄຸ້ມຄອງສະກັດກັ້ນ, ຕ້ານ ແລະ ແກ້ໄຂຢາເສບຕິດໃນຂອບເຂດທົ່ວປະເທດໃຫ້ເປັນລະບົບ, ສຸມໃສ່ໃນການແກ້ໄຂອາຊະຍາກຳທາງຄອມພິວເຕີ, ໂດຍສະເພາະແມ່ນກຸ່ມແກ້ງສະແກມເມີ ທີ່ພວມລະບາດຢ່າງກວ້າງຂວາງ ທີ່ສ້າງຄວາມເດືອດຮ້ອນໃຫ້ແກ່ປະຊາຊົນ, ຄຽງຄູ່ກັບການແກ້ໄຂອຸບັດຕິເຫດຕາມທ້ອງຖະໜົນ ແລະ ບັນຫາຫຍໍ້ທໍ້ອື່ນໆ ໃຫ້ມີຄວາມຄືບໜ້າ ແລະ ຫຼຸດລົງ. ໃຫ້ທຸກພາກສ່ວນໃນການກຽມຄວາມພ້ອມຮອບດ້ານ ຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າ ເພື່ອຮັບປະກັນຄວາມປອດໄພທາງດ້ານຊີວິດ ແລະ ຊັບສິນຂອງປະຊາຊົນ, ຕ້ອງມີການວາງແຜນແຕ່ຫົວທີ, ມີລະບົບເຕືອນໄພທຳມະຊາດຢ່າງທັນການ, ເອົາໃຈໃສ່ໃນການບໍລິຫານການຈັດການຂອງບັນດາເຂື່ອນໄຟຟ້າໃຫ້ດີ, ກະກຽມຄວາມພ້ອມໃນການເຄື່ອນຍ້າຍປະຊາຊົນ, ໃນການຊ່ວຍເຫຼືອບັນເທົາທຸກປະຊາຊົນຫາກມີໄພພິບັດເກີດຂຶ້ນ. ສອງ ເອົາໃຈໃສ່ໃນການຊຸກຍູ້ເກັບລາຍຮັບງົບປະມານ, ໂດຍສຸມໃສ່ໃນການສ້າງນະໂຍບາຍຊຸກຍູ້ສົ່ງເສີມແຕ່ຫົວທີ, ໂດຍສະເພາະກໍແມ່ນບັນດາໜ່ວຍງານລາຍຮັບໃໝ່ເພີ່ມຂຶ້ນ, ຍຸແຮງການຫັນເປັນທັນສະໄໝໃນການເກັບລາຍຮັບ, ການຄົ້ນຄວ້າປັບປຸງລະບຽບການມາດຕະການກ່ຽວກັບການກຳນົດຄ່າທຳນຽມ ແລະ ຄ່າບໍລິການ ຄຽງຄູ່ກັບການຄຸ້ມຄອງການເກັບລາຍຈ່າຍງົບປະມານ ໃຫ້ປະຕິບັດຕາມແຜນການ ແລະ ມີປະສິດທິຜົນ. ໃຫ້ສົ່ງເສີມການປະຢັດ ແລະ ຕ້ານການຟຸມເຟືອຍໃນທົ່ວສັງຄົມ, ໂດຍສະເພາະແມ່ນການຄົ້ນຄວ້າວາງມາດຕະການໃໝ່ໃຫ້ສອດຄ່ອງ ແລະ ສາມາດປະຕິບັດໄດ້, ບໍ່ໃຫ້ວາງອອກແບບລວມໆ, ຄວນມີການວາງມາດຕະການທີ່ໃຫ້ມີລັກສະນະເຈາະຈົງວ່າ ອັນໃດແມ່ນການປະຢັດ, ອັນໃດແມ່ນການຟຸມເຟືອຍ, ການຟຸມເຟືອຍແບບໃດຈະໄດ້ມີການລົງວິໄນ. ລັດຖະບານຕ້ອງເປັນແບບຢ່າງນຳໜ້າໃນການປະຢັດ, ເຊັ່ນ ເລີ່ມມີການຈັດຕັ້ງປະຕິບັດໃນການປະຢັດໃນການນຳໃຊ້ໄຟຟ້າ, ນ້ຳປະປາ, ຫຼຸດຜ່ອນການນຳໃຊ້ຄ່າໃຊ້ຈ່າຍບໍລິຫານທີ່ບໍ່ສົມເຫດສົມຜົນ, ລວມທັງການເຄື່ອນໄຫວວຽກງານຢູ່ຕ່າງປະເທດທີ່ບໍ່ຈຳເປັນ, ປູກຈິດສຳນຶກຊາດນິຍົມ, ສົ່ງເສີມການນຳໃຊ້ຜະລິດຕະພັນພາຍໃນປະເທດ, ສືບຕໍ່ປັບປຸງບັນດາລັດວິສາຫະກິດໃຫ້ເຂັ້ມແຂງ ແລະ ດຳເນີນທຸລະກິດໃໝ່ໃຫ້ມີປະສິດທິພາບ, ສຸມໃສ່ປະຕິບັດບັນດາມາດຕະການຕ່າງໆ ເພື່ອສືບຕໍ່ຮັກສາສະຖຽນລະພາບເງິນຕາແຫ່ງຊາດ, ສູ້ຊົນສະສົມຄັງສຳຮອງເງິນຕາຕ່າງປະເທດ, ກຸ້ມການນຳເຂົ້າໃຫ້ໄດ້ຕາມແຜນການ. ສາມ ແມ່ນສືບຕໍ່ໃນການຊຸກຍູ້ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອເປັນການທົດແທນການນຳເຂົ້າບັນດາພື້ນຖານການຜະລິດທີ່ມີທ່າແຮງ ເປັນຕົ້ນແມ່ນສະບຽງອາຫານ, ແນວພັນພືດ, ຫົວອາຫານສັດ, ຝຸ່ນຊີວະພາບ ແລະ ປຸ໋ຍ, ຊຸກຍູ້ການສົ່ງເສີມການຜະລິດ ແລະ ການປັບປຸງການຜະລິດກະສິກຳ ແລະ ອຸດສາຫະກຳ ເພື່ອເປັນສິນຄ້າສົ່ງອອກທີ່ມີມູນຄ່າເພີ່ມສູງຂຶ້ນ, ທັງຮັບປະກັນທາງດ້ານປະລິມານ ແລະ ຄຸນນະພາບ ສາມາດແຂ່ງຂັນໄດ້, ເອົາໃຈໃສ່ໃນການຄຸ້ມຄອງລາຄາສິນຄ້າຮັບໃຊ້ໃນຊີວິດປະຈຳວັນທີ່ມີຄວາມສອດຄ່ອງກັບສະພາບເສດຖະກິດຕົວຈິງ, ສົ່ງເສີມ ແລະ ພັດທະນາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງໃຫ້ມີຄວາມເຂັ້ມແຂງ, ໂດຍການສືບຕໍ່ໃນການຈັດຕັ້ງປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ, ການກະຈາຍແຫຼ່ງທຶນ ແລະ ບັນດາກອງທຶນຕ່າງໆໃຫ້ມີປະສິດທິຜົນ, ສືບຕໍ່ດັດສົມບໍລິສັດນຳເຂົ້ານ້ຳມັນເຊື້ອໄຟ ແລະ ດັດສົມບໍລິສັດນຳເຂົ້າລົດທີ່ມີຈຳນວນຫຼາຍໃຫ້ຫຼຸດລົງ ເພື່ອເປັນການຄຸ້ມຄອງງ່າຍ. ສົ່ງເສີມການນຳໃຊ້ລົດໄຟຟ້າ, ການນຳໃຊ້ພະລັງງານທີ່ສະອາດ, ໂດຍສະເພາະແມ່ນສົ່ງເສີມຄົວເຮືອນຕິດຕັ້ງພະລັງງານແສງຕາເວັນເທິງຫຼັງຄາເຮືອນໃຫ້ແຂງແຮງ ແລະ ເປັນຮູບປະທຳກວ່າເກົ່າ. ພ້ອມກັນນັ້ນ, ຮີບຮ້ອນຄົ້ນຄວ້າຮູບແບບການລົງທຶນໂຄງການພັດທະນາໂຄງລ່າງທໍ່ສົ່ງນ້ຳມັນຫວຽດນາມ-ລາວ ໃຫ້ສຳເລັດຕາມແຜນການທີ່ວາງໄວ້. ພ້ອມດຽວກັນນັ້ນ, ກໍໃຫ້ສືບຕໍ່ໃນການແກ້ໄຂການລັກລອບຂຸດຄົ້ນແຮ່ທາດ, ລັກລອບຂຸດຄົ້ນຄຳຕົກຂ້ອນ ແລະ ການຂຸດຄົ້ນໄມ້ທີ່ບໍ່ຖືກຕ້ອງຢ່າງເດັດຂາດເຂັ້ມງວດ. ສີ່ ແມ່ນຊຸກຍູ້ ແຮງການຜະລິດສະບຽງອາຫານ ແລະ ຜະລິດເປັນສິນຄ້າກະສິກຳທີ່ມີທ່າແຮງ, ສືບຕໍ່ໃນການຂຶ້ນທະບຽນອອກໃບຕາດິນສຳລັບໃຫ້ສຳເລັດຕາມແຜນການ, ພ້ອມທັງອອກແຈ້ງການກ່ຽວກັບການລົງທະບຽນອອກໃບຕາດິນ, ການຫັນປ່ຽນກຳມະສິດທີ່ດິນ, ຕ້ອງຊຳລະຄ່າທຳນຽມ, ຄ່າຊື້ຂາຍກຳມະສິດນຳໃຊ້ດິນ ແລະ ທຸລະກຳຕ່າງໆກ່ຽວກັບດິນ ແມ່ນໃຫ້ຊຳລະຜ່ານລະບົບທະນາຄານ. ສຸມໃສ່ໃນການປັບປຸງການສ້າງບັນດາເສັ້ນທາງຄົມມະນາຄົມທາງບົກ, ທາງນ້ຳ ແລະ ທາງອາກາດຕາມແລວເສດຖະກິດຕ່າງໆ, ທາງຫຼວງແຫ່ງຊາດ ແລະ ທາງຫຼວງຂັ້ນທ້ອງຖິ່ນ, ລວມທັງການປັບປຸງບັນດາໂຄງລ່າງທີ່ໄດ້ຮັບຜົນກະທົບຈາກໄພພິບັດໃນແຕ່ລະໄລຍະ, ສືບຕໍ່ໃນການຊຸກຍູ້ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃນການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ, ວຽງຈັນ-ບໍ່ເຕັນ, ທາງລົດໄຟທ່າແຂກ ແລະ ວຸງອ່າງ ແລະ ທາງດ່ວນອື່ນໆ. ພ້ອມນັ້ນກໍໃຫ້ເອົາໃຈໃສ່ໃນການຕິດຕາມຊຸກຍູ້ໂຄງການຮູບແບບສັນຍາສະສົມ, ການອອກແຈ້ງການກ່ຽວກັບການຊຳລະສະສາງການຊື້ຂາຍຍານພາຫະນະໂດຍຜ່ານລະບົບທະນາຄານ, ຮີບຮ້ອນໃຫ້ມີການຈັດຕັ້ງປະຕິບັດການນຳໃຊ້ລະບົບລົງທະບຽນລົດສຳລັບລົດໄຟຟ້າ. ຫົກ ແມ່ນຍູ້ແຮງໃນການພັດທະນາພື້ນຖານເສດຖະກິດດິຈິຕອນໃຫ້ແຂງແຮງ, ສາມາດເປັນຂະແໜງການທ່າແຮງໃນການສະໜັບສະໜູນການເຕີບໂຕທາງດ້ານຂະແໜງເສດຖະກິດປາຍແຫຼມ. ເຈັດ ເອົາໃຈໃສ່ໃນການຈັດຕັ້ງປະຕິບັດບັນດາຄາດໝາຍຂອງຂະແໜງວັດທະນະທຳສັງຄົມທີ່ຍັງມີຄວາມຄືບໜ້າໜ້ອຍ, ເປັນຕົ້ນແມ່ນການສົ່ງເສີມການເຂົ້າຮຽນ ແລະ ການປັບປຸງຄຸນນະພາບການຮຽນການສອນໃນທຸກຊັ້ນທຸກສາຍ, ສືບຕໍ່ໃນການແກ້ໄຂບັນຫາການຂາດແຄນຄູ ແລະ ການປະລະການຮຽນ, ກະກຽມຄວາມພ້ອມຮອບດ້ານໃຫ້ແກ່ການນຳໃຊ້ລະບົບຫຼັກສູດສາມັນສຶກສາ 6+3+3, ສົ່ງເສີມການເຂົ້າຮຽນອາຊີວະສຶກສາ ແລະ ການຝຶກອົບຮົມວິຊາຊີບ. ແປດ ແມ່ນສືບຕໍ່ນຳໃຊ້ກຳລັງແຮງທົ່ວສັງຄົມ ເຂົ້າໃນການພັດທະນາກຳລັງແຮງໃຫ້ມີສີມື ແລະ ເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕະຫຼາດຕ່າງປະເທດ. ພັດທະນາລະບົບການຄຸ້ມຄອງຂໍ້ມູນຂ່າວສານຕະຫຼາດແຮງງານທີ່ທັນສະໄໝ ເພື່ອສະໜອງຂໍ້ມູນໃຫ້ແກ່ການດັດສົມ, ການສະໜອງກຳລັງແຮງ ແລະ ການເຂົ້າເຖິງຕຳແໜ່ງງານ ແລະ ຜູ້ໃຊ້ແຮງງານ. ເກົ້າ ແມ່ນສືບຕໍ່ໃນການສຸມໃສ່ປັບປຸງໂຄງລ່າງດ້ານສາທາລະນະສຸກ ທັງສູນກາງ ແລະ ທ້ອງຖິ່ນ, ວຽກງານສົ່ງເສີມສຸຂະພາບແມ່ ແລະ ເດັກ, ວຽກງານກອງທຶນປະກັນສັງຄົມ ແລະ ປະກັນສຸຂະພາບ, ວຽກງານສັກວັກຊີນກັນພະຍາດ ແລະ ວຽກງານຮັກສາສຸຂະພາບຂັ້ນຕົ້ນ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ວຽກງານສະກັດກັ້ນ ແລະ ເຝົ້າລະວັງການແຜ່ລະບາດຂອງພະຍາດຕ່າງໆຕາມລະດູການ, ຄຸ້ມຄອງສະຖານທີ່ບໍລິການປິ່ນປົວທາງພາກລັດ ແລະ ພາກທຸລະກິດ, ລວມທັງບຸກຄົນ, ນິຕິບຸກຄົນທີ່ໄດ້ມີການດຳເນີນການປິ່ນປົວ. 10 ແມ່ນສຸມໃສ່ໃນການປັບປຸງວຽກງານວັດທະນະທຳສັງຄົມ ແລະ ການອະນຸລັກວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ, ໂດຍການພັດທະນາພື້ນຖານໂຄງລ່າງທາງດ້ານວັດທະນະທຳໃຫ້ສົມຄູ່ກັບການເສີມຂະຫຍາຍວຽກງານໃນປັດຈຸບັນ, ສືບຕໍ່ສຸມໃສ່ໃນການປັບປຸງພື້ນຖານໂຄງລ່າງ ເປັນຕົ້ນແມ່ນສະຖານທີ່ທ່ອງທ່ຽວ, ເສັ້ນທາງ ແລະ ສິ່ງອຳນວຍຄວາມສະດວກທາງດ້ານການທ່ອງທ່ຽວອື່ນໆ. 11 ແມ່ນສຸມໃສ່ສ້າງ ແລະ ປັບປຸງກົດໝາຍສຳລັບແຜນພັດທະນາສະພາຮັບຮອງ ສ້າງນິຕິກຳລຸ່ມກົດໝາຍ, ໂດຍສະເພາະແມ່ນນິຕິກຳແນະນຳໃນການຈັດຕັ້ງປະຕິບັດກົດໝາຍໃຫ້ທັນສະພາບ, ສຸມໃສ່ປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດໃຫ້ໄດ້ຫຼາຍ ແລະ ໄວ. 12 ແມ່ນສືບຕໍ່ໃນການກະກຽມວຽກງານການເຄື່ອນໄຫວວຽກງານການຕ່າງປະເທດຂອງການນຳຂັ້ນສູງໃຫ້ດີ, ເປັນເຈົ້າການໃນການຈັດຕັ້ງປະຕິບັດຜົນກອງປະຊຸມການຢ້ຽມຢາມຕ່າງປະເທດໃຫ້ເປັນຮູບປະທຳ ແລະ ມີໝາກຜົນ, ໂດຍສະເພາະແມ່ນບັນດາໂຄງການຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດທີ່ໄດ້ມີການຕົກລົງ ແລະ ລົງນາມ. ວາລະທີສອງ ກອງປະຊຸມເຫັນດີດ້ານຫຼັກການຮັບຮອງເອົານິຕິກຳຈຳນວນສອງສະບັບ ຄື ໜຶ່ງ ຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປົກຄອງຕາແສງ, ສອງ ແມ່ນຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ກອງປະຊຸມໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງນຳເອົາບັນດາຮ່າງນິຕິກຳດັ່ງກ່າວໄປປັບປຸງຕື່ມບາງດ້ານ ເປັນຕົ້ນແມ່ນການຈັດລຽງເນື້ອໃນ ແລະ ໂຄງສ້າງນິຕິກຳ, ການອະທິບາຍຄຳສັບ, ການກຳນົດມາດຖານເງື່ອນໄຂຕ່າງໆ, ການກຳນົດນະໂຍບາຍຕ່າງໆ, ການກຳນົດຈຳນວນບຸກຄະລາກອນໃນໂຄງຮ່າງການຈັດຕັ້ງ, ການກຳນົດໜ້າທີ່ຄວາມຮັບຜິດຊອບ, ເພື່ອເຮັດໃຫ້ບັນດານິຕິກຳດັ່ງກ່າວມີເນື້ອໃນຄົບຖ້ວນ, ສົມບູນ, ລະອຽດ, ຈະແຈ້ງ, ຮັດກຸມ, ແທດເໝາະກັບຕົວຈິງ, ສອດຄ່ອງກັບບັນດາກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ໄດ້ປະກາດນຳໃຊ້ໄປແລ້ວ, ທັງສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ. ນອກນັ້ນ, ກອງປະຊຸມຍັງໄດ້ຄົ້ນຄວ້າຮ່າງດຳລັດວ່າດ້ວຍຕຳແໜ່ງບໍລິຫານຂອງພະນັກງານລັດຖະກອນສະບັບປັບປຸງ, ໂດຍໄດ້ຊີ້ນຳໃຫ້ຂະແໜງການກ່ຽວຂ້ອງນຳໄປສືບຕໍ່ຄົ້ນຄວ້າປັບປຸງ ລະດົມຄວາມຄິດເຫັນຈາກຫຼາຍພາກສ່ວນ ແລ້ວນຳເຂົ້າພິຈາລະນາໃນກອງປະຊຸມລັດຖະບານຄັ້ງຕໍ່ໄປຕື່ມອີກ. ໃນຕອນທ້າຍ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງມາຍັງບັນດາສະມາຊິກລັດຖະບານ ຈົ່ງນຳເອົາແຜນວຽກຈຸດສຸມໃນ 6 ເດືອນທ້າຍປີ 2026 ເຂົ້າໃນກອງປະຊຸມ ໄດ້ເອກະພາບກັນໄປປັບປຸງໃນແຜນວຽກຂອງຂະແໜງການຕົນໃຫ້ລະອຽດ ແລະ ມີການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດເປັນຂັ້ນເປັນຕອນ ແລະ ມີຄາດໝາຍເວລາສຳເລັດທີ່ຊັດເຈນ, ສອດຄ່ອງກັບສະພາບຄວາມເປັນຈິງໃນແຕ່ລະຂະແໜງການໃຫ້ແຂງແຮງ ແລະ ໄດ້ຮັບໝາກຜົນດີຂຶ້ນ. ໃນວັນທີ 25 ມິຖຸນາ 2026 ນີ້ ທີ່ຫໍປະຊຸມແຫ່ງຊາດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຫງວຽນ ຮຶເງຍ ປະທານອົງການກວດສອບແຫ່ງລັດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຕ້ອນຮັບ ແລະ ຊົມເຊີຍ ພ້ອມທັງຕີລາຄາສູງຕໍ່ກັບການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງທ່ານ ຫງວຽນ ຮຶເງຍ ພ້ອມດ້ວຍຄະນະ, ເຊິ່ງເປັນໃນທ່າມກາງບັນຍາກາດທີ່ສອງພັກສອງລັດ ແລະ ປະຊາຊົນສອງຊາດ ພວມຈັດຕັ້ງການສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ ກໍຄືວັນສ້າງຕັ້ງສາຍພົວພັນທາງການທູດຄົບຮອບ 64 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 49 ປີ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ກໍພວມສຸມໃສ່ການປະຕິບັດຍຸດທະສາດຫັນປ່ຽນປະເທດເປັນປະເທດເຊື່ອມໂຍງເຊື່ອມຈອດກັບພາກພື້ນ ດ້ວຍການສ້າງໂຄງການທາງລົດໄຟຄວາມໄວສູງ ແລະ ມີການສ້າງເສັ້ນທາງດ່ວນແຕ່ວຽງຈັນຫາຮ່າໂນ້ຍ, ເສັ້ນທາງລົດໄຟລາວ-ຫວຽດນາມ ໄປຫາທ່າເຮືອວຸ່ງອ່າງ, ເຊິ່ງໄດ້ເລີ່ມຕັ້ງແຕ່ຕົວເມືອງທ່າແຂກຂອງແຂວງຄຳມ່ວນ ຫາໝູຍ່າ ຊາຍແດນລາວ-ຫວຽດນາມ ແລະ ໂຄງການອື່ນໆ. ພ້ອມກັນນັ້ນກໍຍັງໄດ້ສະເໜີໃຫ້ຝ່າຍຫວຽດນາມສືບຕໍ່ໃຫ້ການສະໜັບສະໜູນຊ່ວຍເຫຼືອອົງການກວດສອບແຫ່ງລັດຂອງລາວ ທາງດ້ານບົດຮຽນ, ປະສົບການ ແລະ ຄວາມຊຳນິຊຳນານ, ເປັນຕົ້ນກໍແມ່ນການກວດສອບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ, ການກວດສອບວິສາຫະກິດ, ການກວດສອບຂະແໜງການທະນາຄານ, ການກວດສອບຜົນຂອງການຈັດຕັ້ງປະຕິບັດ, ການກວດສອບການຂຸດຄົ້ນແຮ່ທາດ, ວຽກງານຕິດຕາມການແກ້ໄຂຜົນການກວດສອບ, ລວມທັງການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ໃນໂອກາດດຽວກັນ, ທ່ານປະທານອົງການກວດສອບແຫ່ງລັດ ສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງທ່ານນາຍົກລັດຖະມົນຕີ, ພ້ອມທັງໄດ້ຕີລາຄາສູງຕໍ່ກັບສາຍພົວພັນ ແລະ ການຮ່ວມມືທີ່ເປັນມູນເຊື້ອອັນດີງາມຂອງທັງສອງປະເທດມາແຕ່ດົນນານ ໃຫ້ນັບມື້ນັບໄດ້ສືບຕໍ່ຮັບການເພີ່ມພູນຄູນສ້າງຢ່າງບໍ່ຢຸດຢັ້ງ ແລະ ກໍໄດ້ແຈ້ງໃຫ້ຊາບກ່ຽວກັບຜົນສຳເລັດອັນທີ່ພົ້ນເດັ່ນໃນການເຄື່ອນໄຫວວຽກງານຂອງທາງອົງການກວດສອບແຫ່ງລັດ ສາທາລະນະລັດສັງຄົມນິຍົມຫວຽດນາມໃນໄລຍະທີ່ຜ່ານມາ, ລວມທັງຜົນຂອງການກວດສອບທັງສອງຝ່າຍ, ເຊິ່ງກໍໄດ້ເປັນເອກະພາບກັນໃນການສືບຕໍ່ເສີມຂະຫຍາຍສາຍພົວພັນການຮ່ວມມືຢ່າງໃກ້ຊິດ ແລະ ເພີ່ມທະວີການລົງເລິກແລກປ່ຽນບົດຮຽນເຊິ່ງກັນແລະກັນ, ໃຫ້ການສະໜັບສະໜູນການຝຶກອົບຮົມໃນຫົວຂໍ້ຕ່າງໆທີ່ຈຳເປັນ ແລະ ການແລກປ່ຽນບົດຮຽນທາງດ້ານວິຊາການ, ເປັນຕົ້ນແມ່ນການມີສ່ວນຮ່ວມໃນການພິຈາລະນາແຜນງົບປະມານແຫ່ງລັດ ແລະ ການຕິດຕາມຊຸກຍູ້ແກ້ໄຂຜົນການກວດສອບ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.